ໂຮບໍ່ ສັງກະສີຫ່າງໆນີ້ນະ? ຮົ່ວແຫຼະ. ປູນີ້ນະ ບໍ່ມີແປ້ນບໍ່? ບໍ່ມີເງິນຫັ້ນແຫຼະ. ບໍ່ມີເງິນ. ແມ່ນລະ ທຸກຍາກ. ປືດເບິ່ງດູນະ. ລູກສາມຄົນ ລູກສາມ ນອນນຳກັນນີ້ແຫຼະເນາະ. ຖືວ່າມື້ນີ້ກໍມາເຫັນເຮືອນຫຼັງໜຶ່ງເນາະ ເຮືອນທ້າວບຸນພີ່ນ້ອງ. ລູກສາມຄົນເນາະ ຖືວ່າ ໂອ້ ຍາກຈົນຫຼາຍໃນໝູ່ບ້ານນີ້ເນາະ ຄວາມລຳບາກຫຼາຍ. ເຕົາໄຟເຈົ້າດັງໜຶ້ງເຂົ້າແຕ່ລະມື້ນີ້ບໍ່ນີ້ນະ? ຍາມຝົນນະເດ້ ສາເຮັດອັນໃດນີ້ນະ? ງົວຄວາຍກໍພໍສະບາຍແລ້ວພີ່ນ້ອງເນາະ ຊົນນະບົດ ຖືວ່າທະນາຄານຂອງບ້ານເນາະ. ໂອ້ ງາມຫຼາຍ ງົວຄວາຍຍັງຫຼາຍ ຄວາຍເຖິກເນາະ. ປ້ອງໄປຊິເລີນະ ຜູ້ນີ້ບໍ່ລ້ຽງຄວາຍນີ້ນະ? ຜູ້ບ່າວນ້ອຍລ້ຽງຄວາຍພີ່ນ້ອງເນາະ. ໄລ່ມື້ແລ້ງແລ້ວ ຍາມແລ້ງໆເນາະ ພາບບັນຍາກາດ ໂອ້ ງາມຫຼາຍພີ່ນ້ອງເນາະ. ໂອ້ ທັກທາຍສະບາຍດີຍາມແລງໆນະພີ່ນ້ອງເນາະ. ຂໍຕ້ອນຮັບເຂົ້າສູ່ຊ່ອງວິຖີຊີວິດຄົນໄທບ້ານເກົ່າເຊັ່ນເຄີຍເນາະ. ມາອີກແລ້ວພີ່ນ້ອງ ມາເຫັນເຮືອນຫຼັງໜຶ່ງເນາະ ໝູ່ບ້ານໃນຊົນນະບົດ. ພີ່ນ້ອງເອີຍ ບໍ່ຈັກເວົ້າສະພາບເນາະ ຄວາມລຳບາກ ເຮືອນຫຼັງນ້ອຍໆເລັກໆ ທ່ານຜູ້ຊົມເນາະ. ຝົນຕົກມາຊິຢູ່ຈັ່ງໃດເນາະ. ໂອ້ ດຽວເຂົ້າໄປທັກຖາມພີ່ນ້ອງເນາະ. ສະບາຍດີຫຳ ສະບາຍດີ. ສະບາຍດີ. ເຮືອນເຈົ້າບໍ່ນີ້ນະ? ແມ່ນແຫຼະ. ຢູ່ກັບໃຜແຫຼະ? ຢູ່ກັບເມຍ. ຢູ່ກັບເມຍສອງຄົນ. ກັບສີ່ ສີ່ ເປັນລູກ ສີ່ ລູກ ລູກສາມຄົນ. ລູກສາມ ລູກສາມ. ເມຍຜູ້ໜຶ່ງ. ໂອ້ ເມຍໄປໃສຊະ? ໄປຂຸດກິລໍ ຂຸດກິລໍ. ຂຸດກິລໍມາຂາຍບໍ່? ແມ່ນແຫຼະ. ເຈົ້າແລ້ວເອົາລູກຢູ່ເຮືອນເນາະ? ແມ່ນແຫຼະ. ປ່ຽນກັນບໍ່? ປ່ຽນກັນແຫຼະ. ພີ່ນ້ອງເອີຍເນາະ ລູກສາມຄົນ. ລູກຊາຍ ລູກກົກບໍ່ເພິ່ນນີ້? ບໍ່ ລູກກົກເອື້ອຍ. ໂອ້ ພີ່ນ້ອງເອີຍເນາະ. ໂອ້ ມັນໂຮບໍ່ ສັງກະສີຫ່າງໆນີ້ນະ? ຮົ່ວແຫຼະ. ພີ່ນ້ອງເອີຍເນາະ. ໂອ້ ທັກທາຍຍາມແລງໆເນາະ. ເຈົ້າ. ພາກັນຊິເຮັດພີເລີນີ້ ໄດ້ຫຍັງກິນແລງນີ້? ຖ້າເຂົາມາແຕ່ຂຸດກິລໍພຸ້ນແຫຼະ. ຍັງບໍ່ຮູ້ເລີຍເນາະ. ຍັງບໍ່ຮູ້ເລີຍ. ໂອ້ຍ ພີ່ນ້ອງເອີຍ. ເຈົ້າເກັບເອົາໄມ້ເສດເນາະມາເຮັດປູນີ້ນະ ບໍ່ມີແປ້ນບໍ່? ບໍ່ມີເງິນຫັ້ນແຫຼະ. ບໍ່ມີເງິນ. ແມ່ນລະ. ທຸກຍາກຫັ້ນລະ. ໂອ້ ທຸກຍາກເນາະ. ຄືວ່າໝົດໝູ່ບ້ານນີ້ ຄືວ່າເຈົ້າແຫຼະແນມມາເຫັນ. ແມ່ນລະ. ໂອ້ ຫາຢູ່ຫາກິນທາງໃດຊະແຕ່ລະມື້ນະ? ແຖວດົງແຖວປ່ານີ້ແຫຼະ. ຫາຢູ່ຫາກິນແບບທຳມະຊາດເນາະ. ແມ່ນລະ. ພີ່ນ້ອງເອີຍ ເຂົ້ານ້ຳຊຳປາເດ້ຊະ? ເຂົ້ານ້ຳຊຳປາກະຫາຂຸດກິລໍແລ້ວຈຶ່ງມີເງິນຊື້. ອຶດເຂົ້າເນາະ. ແມ່ນລະ. ຫຼັກໆຄືເຂົ້າເນາະ. ພີ່ນ້ອງເອີຍ ຮ້ອນເນາະ. ຍາມໜາວມາຢູ່ຈັ່ງໃດຊະນີ້ນະ? ຢູ່ນີ້ແບບນີ້ແຫຼະ. ໂອ້ ເຮັດມາໄດ້ຈັກປີແລ້ວເຮືອນເຈົ້ານີ້ນະ? ປະມານ 3 ປີ 4 ປີນີ້. ໂອ້ ສັງກະສີນີ້ໄດ້ມາແຕ່ໃສຊະ ຄືວ່າເກົ່າໝົດແລ້ວນີ້? ພຸ້ນ ໄດ້ນຳພໍ່ເຖົ້າເອົາໃຫ້. ພີ່ນ້ອງເອົາໃຫ້. ແມ່ນແຫຼະ. ໂອ້ ຫຼັງຈາກອັນສ້າງຄອບຄົວແລ້ວ ແຍກເຮືອນລົງມາຢູ່ບໍ່? ແມ່ນແຫຼະ. ພີ່ນ້ອງເອີຍເນາະ. ແຕ່ລະມື້ຄັນເຈົ້າໄປຫາຂຸດຈິລໍແລ້ວເມຍຢູ່ບໍ່? ເມຍຢູ່. ຂໍອະນຸຍາດຖາມຊື່ແດ່ເດີເຈົ້ານະ. ຊື່ບຸນ. ຊື່ທ້າວບຸນ ທ້າວບຸນເນາະ ພີ່ນ້ອງເອີຍ. ເມຍລາວກໍບໍ່ຢູ່ນະ ເນື່ອງຈາກໄປຫາຢູ່ຫາກິນປ່ຽນກັນ. ມາເຫັນນັ້ນແຫຼະທຸກ ໂອ້ຍເນາະ ພີ່ນ້ອງ ກິນຢູ່ຈັ່ງໃດເນາະ. ຍາມໜາວກັບຜ້າຫົ່ມກໍຄູ່ກັນຢູ່ບໍ່ຫັ້ນນະ? ຂໍອະນຸຍາດປືດເບິ່ງດູນະ. ລູກສາມຄົນ ລູກສາມ ນອນນຳກັນນີ້ແຫຼະເນາະ. ນອນ ສາດຊິປູກັນ ມີຜືນໜຶ່ງເນາະ ສາດນະ. ດາວເອົາບໍ່? ດາວນຳຫວຽດບໍ່ນະ? ແມ່ນແຫຼະ. ດາວນຳຫວຽດ ຜືນເທົ່າໃດຢູ່ພີ້ນະ? ຜືນແສນປາຍ 150,000 ດາວ 150,000 ເນາະ. ມັນເປັນໂຕລາຄາລຸ້ນກາງນະ ຄັນໂຕລາຄາລຸ້ນດີມັນຈະ 200,000 ພຸ້ນເດ້ 200,000 ປາຍ. ແມ່ນແຫຼະ. ດາວເອົາ ພີ່ນ້ອງເອີຍເນາະ. ເຫັນແລ້ວເຄື່ອງນຸ່ງຂອງຖືກະ ມາເຫັນສະພາບກະເລັກໆນ້ອຍໆເນາະ. ເຈົ້າ. ຜ້າເຮີນນີ້ໄດ້ມາແຕ່ປ່າພຸ້ນບໍ່? ແມ່ນແຫຼະ. ຕັດມາແຕ່ປ່າພຸ້ນເນາະ. ໂອ້ຍ ພີ່ນ້ອງເອີຍ ຝົນຕົກກໍຄືເຫັນນັ້ນແຫຼະ ກະປຸກກະປຶ້ງຢູ່. ຫາຢູ່ຫາກິນຕາມທຳມະຊາດເນາະ ເພື່ອໄປແລກເຂົ້າມາກິນເນາະ. ແມ່ນ. ຢູ່ຫ່າງໄກຈາກຕົວເມືອງ ພີ່ນ້ອງເອີຍ ເນາະ. ຊື່ທ້າວບຸນເນາະ. ຖືວ່າມື້ນີ້ກໍມາເຫັນເຮືອນຫຼັງໜຶ່ງເນາະ ເຮືອນທ້າວບຸນ ພີ່ນ້ອງ. ລູກສາມຄົນເນາະ ຖືວ່າ ໂອ້ ຍາກຈົນຫຼາຍໃນໝູ່ບ້ານນີ້ເນາະ. ມາເຫັນສະພາບແລ້ວກໍ ໂອ້ຍ ມີແຕ່ຄວາມລຳບາກ. ເຮືອນຊານລ້ານແປກັນເລັກໆນ້ອຍໆ ແຕ່ເສົາມັນນີ້ດີຢູ່ທຸກຄົນ. ເສົາມັນນະດີຢູ່ເນາະ ເພາະວ່າມັນເປັນໄມ້ແດງ. ລາວກໍເຮັດໄມ້ແດງ ຫຼືຫາກເຮັດ 3 ປີ 4 ປີມາແລ້ວນະ ເນາະ. ຕ້ອງໄດ້ໃຊ້ຜ້າບາດ ເນື່ອງຈາກວ່າມັນຮົ່ວເນາະ. ສັງກະສີເກົ່າ ຂໍເນາະ ເຂົາເຮີເນາະ ຄືເວົ້າແຫຼະ ຫາເສີບໍ່ໄດ້ ຫາໃຊ້ບໍ່ທັນ. ນີ້ລະພີ່ນ້ອງເອີຍ ອາຊີບຫຼັກໆເຂົາເຈົ້າກໍຄືຫາຢູ່ຫາກິນຕາມທຳມະຊາດເນາະ. ມາເຫັນນີ້ ລູກກໍສາມຄົນ ໂອ້ຍ ພີ່ນ້ອງເອີຍ ເນາະ ເຮັດຫຼັງນີ້ກໍຖືວ່າໜັກ. ເດີໆ ກໍກົດໄລກົດແຊຊ່ວຍເຫຼືອສັງຄົມພີ່ນ້ອງເນາະ. ມາເຫັນເຮືອນຫຼັງນີ້ກໍຖືວ່າ ໂອ້ ມີຄວາມລຳບາກຫຼາຍ ເນາະ. ຫ້ອງນ້ຳຫ້ອງໃນນະ ຢ່າພາວ່າເຖິງພີ່ນ້ອງ ບ່ອນຢູ່ນີ້ກໍບໍ່ແຫ້ງແລ້ວເນາະ. ພີ່ນ້ອງ ດຽວເຮົາເບິ່ງເນາະ. ພີ່ນ້ອງ ອາໄສຜ້າບາດເນາະ ມຸງທັງລຸ່ມສັງກະສີ ແຕ່ເປັນຕາດາວເນາະ. ເບິ່ງສະພາບແຫຼະ ເປັນຜ້າພະເນາະ ເຜລີມີເຄື່ອງນຸ່ງ ຫຼືວ່າອີ່ຫຍັງຕ່າງໆເນາະ ຢາກບໍລິຈາກ ກະຍິນດີຕ້ອນຮັບພີ່ນ້ອງ. ເປັນເຄື່ອງເກົ່າທີ່ບໍ່ໄດ້ໃຊ້ແລ້ວນະພີ່ນ້ອງ ຍັງໃຊ້ໄດ້ເນາະ. ກະບໍລິຈາກໄດ້ເນາະ. ມາເຫັນສະພາບເຮືອນລາວກໍ ໂອ້ ໄກ່ຂຶ້ນເຮືອນເຈົ້າຫຼາຍໆ ໄກ່ນີ້ ວ່າໄກ່ຂຶ້ນເຮືອນເຈົ້າແລ້ວນີ້ ໄກ່ຂຶ້ນເຮືອນເຈົ້າແລ້ວນີ້ ເນາະ. ເຈົ້າບໍ່ໄດ້ໜຶ້ງເຂົ້າບໍ່ຊະ ຫຼືໜຶ້ງສຸກແລ້ວບໍ່ຊະນີ້? ໜຶ້ງສຸກແລ້ວ. ເນາະ ພີ່ນ້ອງເອີຍ ມັນຮ້ອນກໍລົງມາຢູ່ລຸ່ມພີ້ເຮີ້ຍ. ມີເຊີເລີລູກນະ ຄືບໍ່ເອົາມານັ່ງນຳນະ ຢູ່ໃສ? ບໍ່ຫຳ ເອົາພີ້ດູລະ ຮະ ຢ້ານແຂກເນາະ ບໍ່ເຄີຍເຫັນເນາະ ບໍ່ເຄີຍເຫັນ ຢ້ານ ເນາະ ພີ່ນ້ອງເອີຍ. ຈັກແນວຊິເວົ້າ ໝົດຄຳຊິເວົ້າເນາະ. ຫາຫັ້ນຫານີ້ກະບໍ່ພໍໄດ້ເນາະ. ແມ່ນແຫຼະ ແຕ່ລະມື້ກໍໄດ້. ງົວຄວາຍນີ້ເດ້ສະ ຂອງໃຜສະ? ງົວເຂົາໝົດ. ງົວໄທບ້ານ. ແມ່ນແຫຼະ. ຍາມຂະໝັກຂະໝັ້ງມາເດ້ສະ ເອົາຢູ່ໃສເຂົ້ານ້ຳຈຳປານະ? ໄປກູ້ໄປຢືມເອົາ. ແມ່ນ. ໄປກູ້ໄປຢືມເອົາ ພີ່ນ້ອງເນາະ. ໂອ້ ດຸຢູ່ ເຈົ້າກໍໄປຫາຢູ່ຫາກິນເນາະ. ມີແຕ່ເຄື່ອງມືນະ ເຄື່ອງມືຫາປູຫາປາເນາະ ມີນາມີຫຍັງພີ່ນ້ອງ. ໂອ້ ພີ່ນ້ອງ ເອົາບຸນເນາະ ໂອ້ ນຳ ລູກບໍ່ມີກິນ ບໍ່ຫາລູກບໍ່ມີກິນເນາະ. ແມ່ນແຫຼະ. ໄດ້ລູກສາມຄົນ. ມານັ່ງນຳພໍ່ພີ້ລະ. ສະບາຍດີ ເປັນບໍ່? ສະບາຍດີ ສະບາຍດີ. ຮະ? ສະບາຍດີ ສະບາຍດີດູ. ຊື່ແນວໃດລູກຊາຍນີ້? ບຸນຫຼອມ. ທ້າວບຸນຫຼອມ. ເບິ່ງໄດ້ຕົກລົມພອງໄດ້ລະ ຢູ່ຊື່ໆໄດ້ ບໍ່ດື້ ບໍ່ດື້. ລູກຊາຍກໍກຳລັງໜ້າຮັກເນາະ ກໍໄດ້ສາມຄົນ ຄືຊິບໍ່ໄດ້ເອົາອີກແລ້ວບາດນີ້ເນາະ ມັນລ້ຽງບໍ່ພຽງບໍ່ພໍແລ້ວເນາະ. ຜູ້ຊາຍຜູ້ໜຶ່ງບໍ່ ຍິງສອງບໍ່ລູກເຈົ້າ? ຜູ້ຊາຍຜູ້ໜຶ່ງ ຍິງສອງ. ໄປນຳແມ່ບໍ່ສອງຄົນນະ? ໄປນຳແມ່ໝົດ. ໄປຫາຢູ່ຫາກິນນຳແມ່ເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ເອົ້າ ເອົ້າ ລົມພອງເດ້ລະເອີຍ. ຫາເກັບມັນມາແຕ່ປ່ານະບໍ່ ໄມ້ນີ້ນະ ໄມ້ແປ້ນປູກນີ້ນະ? ແມ່ນແຫຼະ. ພໍໄດ້ແກ່ໄປເນາະ ເລັກໆນ້ອຍໆ ຫຼັກໆ. ໃນໃຈເຈົ້າ ຖ້າມີຜູ້ຊ່ວຍເຫຼືອ ເຈົ້າຢາກໄດ້ຫຍັງທີ່ສຸດ? ຢາກໄດ້ເຮືອນ. ຢາກໄດ້ເຮືອນ. ຄັນເຂົ້າກິນໄດ້ ເຈົ້າຢາກໄດ້ບໍ່? ເຂົ້າກິນກໍຢາກໄດ້ກັນ. ຢາກໄດ້ເຮືອນກ່ອນ. ຢາກໄດ້ເຮືອນ ພີ່ນ້ອງເອີຍເນາະ. ຫຼັກໆກໍຄືເວົ້າແຫຼະ ວອນຜູ້ໃຫຍ່ໃຈບຸນເນາະ ຜູ້ໃດເຫັນຄລິບນີ້ກໍຊ່ວຍກົດໄລກົດແຊພີ່ນ້ອງ ຊ່ວຍເຫຼືອສັງຄົມເນາະ ເຫັນນັ້ນແຫຼະ. ໂອ້ຍ ຜູ້ບໍ່ມີກໍບໍ່ມີເນາະ. ເຫັນກໍໄດ້ເນາະ. ພີ່ນ້ອງເອີຍເນາະ ເຕົາໄຟເຈົ້າດັງໜຶ້ງເຂົ້າແຕ່ລະມື້ນະບໍ່ນີ້ນະ? ຍາມຝົນນະເດ້ ສາເຮັດອັນໃດນີ້ນະ? ຍາມຝົນກໍຕົວແຫຼະ ແບບນີ້ລະ. ອໍ ໜຶ້ງເຂົ້າສຸກແລ້ວເນາະ. ໜຶ້ງແລ້ວບໍ່ເຂົ້າມື້ນີ້ນະ? ໜຶ້ງແລ້ວ. ໂອ້ຍ ພີ່ນ້ອງເອີຍ ຜ້າບັດອັນນີ້ມັນຊິເຫິງຫຍັງເນາະ ຂາດໝົດເລີຍ. ຝົນຕົກກໍໂຮມາແລ້ວທຸກຄົນເດີ. ໂອ້ຍເນາະ ມາເຫັນເຮືອນຊານລານແປຂອງລາວນີ້ກໍ ໂອ້ ທີ່ຢູ່ອາໄສຄືວ່າແຫຼະ ບໍ່ມີເນາະ. ໄຟຟ້າຍັງບໍ່ໄດ້ບໍ່ ບ້ານເຈົ້ານີ້ນະ? ຍັງ. ຄັນໄດ້ເດ້ຊະ ມັນກໍບໍ່ມີເງິນເສຍຄືເກົ່າແຫຼະເນາະ. ແມ່ນແຫຼະ. ໂອ້ຍ ພີ່ນ້ອງ ຂະໜາດເຂົ້າກິນກະຍັງບໍ່ມີແຫຼະເນາະ. ແມ່ນ. ນີ້ລະເຮືອນທ້າວບຸນເນາະ ພີ່ນ້ອງ ເຮືອນບ່າວບຸນເນາະ. ມາເຫັນສະພາບເຮືອນລາວກະຫາຢູ່ຫາກິນປ່ຽນກັນເນາະ ຫັດປ່ຽນກັນແຕ່ລະມື້ເນາະ ກັບເມຍເນາະ ເພື່ອໄປຫາກົບຫາກິນມາລ້ຽງລູກ ລູກກໍສາມຄົນແລ້ວພີ່ນ້ອງເອີຍ ຄືເວົ້າແຫຼະ. ມັນກໍບໍ່ມີວິທີປ້ອງກັນຫຍັງແຫຼະ ຢູ່ໃນຊົນນະບົດເຫັນແລ້ວພີ່ນ້ອງເອີຍ ເນາະ. ສະພາບ ໂອ້ ແຕ່ກີ້ເປັນເຮືອນໃຫຍ່ຊຸມເຈົ້າບໍ່ ຫຼັງນັ້ນນະ ພີ່ນ້ອງຊຸມເຈົ້ານີ້ບໍ່? ເຮືອນແມ່. ເຈົ້າມາສູ່ເມຍບໍ່? ບໍ່. ຢູ່ເຮືອນເຈົ້າເອງນີ້ນະ? ແມ່ນແຫຼະ ແຕ່ງມາ. ແຕ່ງມາແລ້ວຈຳເປັນໄດ້ອອກເຮືອນເນາະ ມານີ້ເນາະ ແມ່ນ ຊົນເຜົ່າຊຸມເຈົ້າເນາະ. ພີ່ນ້ອງເອີຍ ຫຼັງໄປຖ້າເມຍບໍ່ຮູ້ວ່າຊິເຮັດກິນຫຍັງເນາະ. ແມ່ນແຫຼະ. ໂອ້ຍ ໄປຫາຢູ່ຫາກິນຈົນຄ່ຳເລີຍ ປ່ານນີ້ຍັງບໍ່ທັນໄດ້ມາຢູ່. ໄປນຳເຂົາລົດໄຖນະບໍ່? ລົດໄຖ ໄປຂຸດຈິລໍ. ໄປຂຸດຈິລໍ ເຂົາຮັບຊື້ແບບເປັນກິໂລເດ້ແຖວນີ້ເນາະ ຮັບຊື້ແບບເປັນກິໂລເນາະ. ພີ່ນ້ອງເອີຍ ບໍ່ໄດ້ເຮັດຖ່ານເຮັດຫຍັງຂາຍບໍ່ຊະແຖວນີ້? ເພາະວ່າລະເຮັດຖ່ານບໍ່ມີລົດ ບໍ່ມີລົດ. ແນວຊິຕັດກໍບໍ່ມີເນາະ ແມ່ນ ຈັກສະຕອດສະຕິນເນາະ ຍາກຫຼາຍໆຢ່າງ ໄດ້ແຕ່ເບິ່ງໝູ່ຫັ້ນແຫຼະ. ບາງ ບໍ່ໄດ້ໄປຂົນຖ່ານໄປຫຍັງໃສ່ເຂົາບໍ່? ຄັນເຂົາຈ້າງຍັງມີບໍ່? ມາຫາໄປກະ ຮະ? ຄັນເຂົາຈ້າງໄປ. ຄັນຮັບຈ້າງໄປເນາະ ຄັນເຮົາໄປບ່ອນອື່ນບ່ອນໄກ ຄືໄປໄທໄປຫຍັງແຮງເຕັກ ບໍ່ຈັກທາງໄປເນາະ. ບ້ານເຮົາລົດໂດຍສານກໍບໍ່ມີຊ້ຳ ມີບໍ່ລົດໂດຍສານນີ້? ລົດໂດຍສານກໍບໍ່ມີພີ່ນ້ອງ. ໂອ້ຍເນາະ ອັນນີ້ເປັນຂີ້ເຕົາໄຟຂອງລາວເນາະ ແຕ່ວ່າໄດ້ດັງໄຟຖ້າ. ເມຍເຈົ້າໄປຄູ່ມື້ບໍ່ ຫຼືວ່າປ່ຽນກັນກັບເຈົ້າບໍ່ ແຕ່ລະມື້ໄປນະ? ປ່ຽນກັນ ໄປສອງມື້ ເຮົາໄປມື້ໜຶ່ງ. ປ່ຽນກັນໄປເນາະ. ແມ່ນແຫຼະ. ຍາມນີ້ກໍມີແຕ່ຂຸດຈິລໍແມ່ນບໍ່ ສ່ວນຫຼາຍນະ? ຫາກິນຕາມທຳມະຊາດເນາະ. ໂອ້ ພີ່ນ້ອງເອີຍ ລູກຜູ້ຍິງກໍໄປຊ່ອຍແຫຼະ ຊ່ອຍແມ່ຂຸດນັ້ນແຫຼະເນາະ. ໃຫຍ່ເຕີບແລ້ວບໍ່ລູກເຈົ້າ? ຈະອາຍຸຈັກປີລະ? ໄດ້ແລ້ວປະມານ 10 ປີ. ບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າ. ຜູ້ກົກນະເຂົ້າແຫຼະ? ເຂົ້າ. ເຮັດນຳຫ້ອງ ປໍ ໃດແລ້ວນະ? ປໍ 1. ອັນກໍເຂົ້າຫ້ອງ ປໍ 1. ໂຮງຮຽນຊັ້ນປະຖົມຢູ່ໃນບ້ານເຮົານີ້ບໍ່? ແມ່ນແຫຼະ. ຍ່າງໄປແລ້ວເນາະ. ແມ່ນແຫຼະ. ພີ່ນ້ອງນະ ເຮືອນທ້າວບຸນເນາະ ຄືເຫັນສະພາບເຮືອນລາວພີ່ນ້ອງເນາະ. ຜູ້ໃດເຫັນກະຊ່ວຍກົດໄລກົດແຊຊ່ວຍສັງຄົມເນາະ. ຝົນຮ່ຳກະບໍ່ ຍາມຝົນຮ່ຳນະ ໃສ່ຜ້າບັດນີ້ມັນຢູ່ບໍ່? ບໍ່ໄດ້ຢູ່ແລ້ວ ຄັນວ່າລົມ ເທິງຝົນ ເທິງພາຍຸ ມັນບໍ່ໄດ້ຢູ່ແລ້ວ. ໃສ່ຊົ່ວຄາວຊື່ໆບໍ່ ຜ້າບັດນີ້ນະ? ແມ່ນແຫຼະ. ເນາະ ສັງກະສີກໍມັນເກົ່າມາແລ້ວ ມັນໂຫມາແລ້ວເນາະ. ຄັນວ່າເສຍດາຍກໍໄດ້ສັງກະສີໃໝ່ກໍຍັງດີແມ່ນບໍ່? ເອົາມາມຸງໃໝ່ເນາະ ໄດ້ສັງກະສີໃໝ່ນີ້ ໂອ້ 9 ຟຸດພຸ້ນໄດ໋ນີ້ເນາະ. ແມ່ນແຫຼະ. ຄັນໄດ້ສັງກະສີໃໝ່ມາມຸງນີ້ກໍຖືວ່າ ໂອ້ ໄຄແດ່ລະເນາະ ກັບໄດ້ຜ້າຫົ່ມອີ່ຫຍັງເນາະ. ແມ່ນ. ໄດ້ເຂົ້າໄດ້ນ້ຳພີ່ນ້ອງເອີຍ ຄືເຫັນນັ້ນແຫຼະ. ປ່ຽນກັນໄປຫາຢູ່ຫາກິນເນາະ ຜັດປ່ຽນກັນ. ຄວາມໝາຍວ່າຫາຢູ່ຫາກິນຕາມທຳມະຊາດນະ ມັນກະບໍ່ໄດ້ບໍ່ມີອີກແຫຼະພີ່ນ້ອງເອີຍ. ເຫັນແລ້ວເນາະ ສ່ວນຫຼາຍກໍໝູ່ບ້ານເຂົາກໍມີແຕ່ເຮືອນຫຼັງນ້ອຍໆເດ້ ໃຫຍ່ລື່ນນີ້ກໍບໍ່ຫຼາຍພີ່ນ້ອງເນາະ. ອັນນີ້ຄືເຮືອນຂອງທ້າວບຸນເນາະ ບ່າວບຸນ. ໂອ້ຍ ພີ່ນ້ອງເອີຍ ມາເຫັນແລ້ວກໍເປັນຕາດູໂຕນເນາະ ຄືເວົ້າແຫຼະ ໃຜຊິບໍ່ຢາກໄດ້ຢາກມີ. ໂອ້ຍ.